ໄລຍະອັລບັມໃໝ່ແກະກ່ອງ. ເຈົ້າ ກໍກັບເຂົ້າມາສູ່ໄລຍະນີ້ ກໍຖືວ່າເປັນໄລຍະທີສາມຂອງລາຍການສຽງແຄນລາວກັນແລ້ວ. ເປັນຈັ່ງໃດກັບສາມຜົນງານເພງທີ່ອ້າຍບ່າວຕົ້ນຄູນໄດ້ເປີດໄປຕາມຄຳຂໍ? ບໍ່ວ່າຈະເປັນຜົນງານເພງລຳຕັ້ງຫວາຍທີ່ວ່າບ່າວໝີທາງພຸ້ນແຫຼະ ບ້ານນາທົ່ມເພິ່ນຂໍກັນເຂົ້າມາ ແລະກໍສາວແກ່ນທ້າວເພິ່ນຂໍຜົນງານເພງເມື່ອຍກັບຄຳວ່າລໍ ພໍກັບຄຳວ່າຮັກ ແລະກໍຕໍ່ດ້ວຍຜົນງານເພງອຸ້ມລູກຕາມຫາເມຍ ສາມຜົນງານເພງທີ່ອ້າຍບ່າວຕົ້ນຄູນໄດ້ເອົາມາເປີດໃຫ້ກັບທ່ານຜູ້ຊົມໄດ້ຟັງກັນ. ຫວັງວ່າຄົງຈະສ້າງຄວາມສຸກຄວາມເບີກບານໃຫ້ກັບພໍ່ແມ່ພີ່ນ້ອງໃນເວລາພັກເວລາຜ່ອນແບບນີ້ໄປບໍ່ຫຼາຍກໍໜ້ອຍນັ້ນເອງ. ແລະພໍ່ແມ່ພີ່ນ້ອງທ່ານໃດທີ່ວ່າຕ້ອງການຢາກຈະແນະນຳຜົນງານເພງໃດເຂົ້າມາທາງລາຍການຂອງເຮົາ ຢ່າລືມກໍແລ້ວກັນ ແນະນຳກັນເຂົ້າມາໄດ້ເລີຍ ຜ່ານໝາຍເລກທີ່ປາກົດຂຶ້ນໜ້າຈໍໂທລະພາບຂອງທ່ານຜູ້ຊົມຢູ່ໃນຕອນນີ້. ຖ້າຫາກພໍ່ແມ່ພີ່ນ້ອງແນະນຳກັນເຂົ້າມາແລ້ວ ຜົນງານເພງໃດຖືກແນະນຳກັນເຂົ້າມາຫຼາຍ ອ້າຍບ່າວຕົ້ນຄູນເອງຈະເປີດໃຫ້ກັບພໍ່ແມ່ພີ່ນ້ອງນີ້ໄດ້ຟັງກັນຢ່າງເຕັມອີ່ມກັນແນ່ນອນ ກັບລາຍການສຽງແຄນລາວ. ແລະໄລຍະທີສາມເອງ ອ້າຍບ່າວຕົ້ນຄູນກໍຢາກຈະຝາກເຖິງພໍ່ແມ່ພີ່ນ້ອງກໍແລ້ວກັນ ສຳລັບທ່ານໃດທີ່ກຳລັງຕິດຕາມຊົມລາຍການສຽງແຄນລາວຢູ່ໃນຕອນນີ້ ຮູ້ສຶກວ່າມື້ນີ້ກໍເປັນແຮມ 14 ຄ່ຳແດ່ ເດືອນ 6 ລາວແດ່ຈັ່ງຊີ້ເນາະ ຫຼາຍໆຄົນກໍກຽມທີ່ວ່າຈະໄຕ້ທູບໄຕ້ທຽນຂຶ້ນຮ້ານພະຈັ່ງຊີ້ ຕາມຮີດຄອງປະເພນີລາວເຮົາ. ແນວໃດກໍຕາມ ອ້າຍບ່າວຕົ້ນຄູນກໍຝາກໄປເຖິງທ່ານຜູ້ຊົມກໍແລ້ວກັນເນາະ ກ່ຽວກັບການໄຕ້ທູບໄຕ້ທຽນນີ້ ຈົ່ງມີສະຕິລະວັງໂຕນຳກັນໝົດສູ່ຄູ່ສູ່ຄົນກໍແລ້ວກັນ ປ້ອງກັນບໍ່ໃຫ້ເກີດອັກຄີໄພນັ້ນເອງ ພໍ່ແມ່ພີ່ນ້ອງເອີຍ. ຮູ້ສຶກວ່າອາກາດທາງນະຄອນຫຼວງວຽງຈັນເຮົາແດ່ ກໍຮ້ອນອົບເອົ້າແດ່ຢູ່ໃນລະດູນີ້ ຮູ້ສຶກວ່າຝົນກໍບໍ່ໄດ້ຕົກຫຼາຍມື້ແລ້ວ ບາງເຂດກໍຝົນຕົກແດ່ຈັ່ງຊີ້ ໄຕ້ທູບໄຕ້ທຽນກໍລະວັງຟືນລະວັງໄຟກໍແລ້ວກັນເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກລາຍການສຽງແຄນລາວເຮົາ. ເອົາເປັນວ່າໄລຍະທີສາມນີ້ບໍ່ເວົ້າຫຼາຍຢາຍຫ່າງຈັ່ງຊີ້ເນາະ ໃຫ້ພໍ່ແມ່ພີ່ນ້ອງນີ້ປ່ຽນບັນຍາກາດໄປເບີກບານມ່ວນຊື່ນກັນກ່ອນ ກັບຜົນງານເພງທີ່ທາງລາຍການຂອງເຮົາຈະເອົາມາເປີດໃຫ້ກັບພໍ່ແມ່ພີ່ນ້ອງໄດ້ຟັງກັນ. ເອົາເປັນວ່າໄລຍະທີສາມນີ້ໄປເບີກບານມ່ວນຊື່ນກັນແລ້ວ ແລ້ວຈຶ່ງກັບມາພົບກັບອ້າຍບ່າວຕົ້ນຄູນໃນໄລຍະທີສີ່ຂອງລາຍການສຽງແຄນລາວ. ຢ້ານສາວຄິດຕຳຕໍ່ ຢ້ານເຈົ້າ